ກ້າໄກ່ພີ່ນ້ອງຈ້າ. ເກືອໄກ່ຍາມເຊົ້າ. ໃຜເປັນຄົນເກືອ? ຕາກ້ອງເກືອ. ວັນນີ້ຕາກ້ອງເກືອຄ່ະ. ວັນນີ້ຕາກ້ອງເກືອຄ່ະ. ຫຶ? ເອົາໃສລູກ ໃສປ້າລຸງຢູ່ໃສ? ປ້າລຸງຢູ່ໃນນີ້ດ້ວຍຈ້າ. ໃສ ເອົາສະບາຍດີປ້າລຸງກ່ອນ. ປ້າລຸງ ສະບາຍດີປ້າລຸງ. ເທບໄທເຊົາແລ້ວ ເຈັບຕາ ພາໄປຫາໝໍ ເພິ່ນບີບໜອງອອກກໍເລີຍເຊົາ. ມາແລ້ວກໍກິນຢາແກ້ອັກເສບ. ເອົາຂີ້ດິນອອກມາເລີຍ ພໍ່ອັນນະ ກີ້ກໍກິນໃສ່ເບິດກ້ອນນີ້ ເບິດຖົງໃຫຍ່. ສະບາຍດີເດີພີ່ນ້ອງ ເຮົາກໍອອກມາຮອດໄຮ່ຮອດນາພີ່ນ້ອງເອີຍ. ຕອນນີ້ເຮົາກຳລັງເກືອໄກ່ ເບິ່ງແລ້ວມັນກໍຫຼາຍໂຕຢູ່ໄກ່ເຮົາພີ່ນ້ອງ. ມັນອັນມີສອງລຸ້ນເນາະ ທີ່ວ່າອັນບໍ່ແມ່ນພໍ່ແມ່ນແມ່ມັນຫັ້ນນະ ສາມລຸ້ນນ້ອຍ. ລຸ້ນນີ້ຫຼາຍໂຕ. ສີ່ລຸ້ນໃຫຍ່ ພໍ່ກັບແມ່ມັນ. ແມ່ແດງກັດຂາແມ່. ບໍ່ໃຫຍ່ ໄດ້ພໍ 10 ໂຕບໍ່? ສອງ ສາມ ສີ່ ຫ້າ ຫົກ ໄດ້ ເຈັດ ແປດ ເກົ້າ ຄວັດຂີ້ດິນໃສ່ຈົນເຕັມເລີຍ. ໂອ້ໂຫ ແມ່ມາຂຽນ. ຝົນກໍບໍ່ໄດ້ຕົກຫຼາຍມື້ເດ້ພີ່ນ້ອງເອີຍ ແຫ້ງ ຝົນບໍ່ໄດ້ຕົກຫຼາຍມື້ແລ້ວ. ກິນເບິດແລ້ວກໍເຂົ້າປ່າເລີຍລູກເອີຍ. ໄປຫາຂຸດຂີ້ຫຼໍ້ໄດ້ເຮັດໄປ ລັງຍຸງ ຕ້ອງຫາກັນຍຸງໃສ່ນ້ຳພົ່ນໄວ້ ບໍ່ໄດ້ ຄັນໄປແຕ່ໂຕນະ ເບິດ ໝຸ່ນເບິດ ເຂົ້າໄປມັນກໍຫຸ້ມໂລດ. ຄ່ຳມາກໍຕ້ອງຈູດຢາກັນຍຸງພີ່ນ້ອງເອີຍ ຢູ່ນາກໍໄດ້ ຈູດຢາກັນຍຸງ ແລ້ວກໍອູດຍຸງ ຄືເຮົາອູດໃຫ້ງົວເດ້. ມັນເຂຍຂີ້ດິນໃສ່ເຕັມຢູ່. ເຮົາກໍຂັງນຳຫັ້ນແຫຼະພີ່ນ້ອງເອີຍ ແຕ່ວ່າຕອນນີ້ກຳລັງຊິປ່ອຍອອກມາ ແລ້ວກໍຊິໄລ່ເຂົ້າປ່າເນາະ ໃຫ້ມັນໄປຫາກິນປວກກິນແມງຢູ່ປ່າພຸ້ນ ໄລ່ເຂົ້າປ່າແລ້ວພາມັນລົງໄຮ່ນາເຮົາ. ໝາກເຂົ້າດິນກໍພໍເສຍຫຍ້າແລ້ວໄດ໋ພີ່ນ້ອງເອີຍ ເມື່ອຍເດ້ ບໍ່ໄດ້ເທື່ອວຽກ. ເຮົາກໍສາມເຂົ້າແລ້ວ. ຕາກແດດໄວ້ຊະກ່ອນ. ເອົາໝາກເຖືອກເຂົາແຫຼະອອກ ຂະໜອມໝາກເຖືອກໃຫ້ມັນໃຫຍ່ຊະກ່ອນ. ປູກອີມີນານະ ເຂົາຫຼັກໄວ້ຊະກ່ອນ ເຮັດຕ້ອງຄໍໃຫ້ມັນ. ປູກອີມີນາໄວ້ ແລ້ວກໍເອົາໝາກເຖືອກອອກ ມາຕອກຫຼັກກິນແຕ່ທີ່ໄປ. ປູກໃຫຍ່ໄປເລື້ອຍໆ. ເອົາສີແດງ ໄປ ປູກພໍ່ມັນ. ມາທຳທຸລະກິດມືດນຳກັນ ອອກໄວໆ. ໂອ້ ພໍ່ບາງລົງເຂົ້າຮູດັງອີກເລີຍ. ເຮົາຂວັດມື້ນັ້ນນະໄດ້ແປດສອບພີ່ນ້ອງເອີຍ ກໍຊິໄດ້ແປດສອບນະບໍ່ໃໝ່ ປົກກະຕິກໍຊິໄດ້ຢູ່ 10 ນີ້ເດ້ ຍັງເຫຼືອສົ້ນມັນພີ່ນ້ອງ. ຄືອັນທີ່ມັນມອດນັ້ນ ໄມ້ມ້ວນນີ້ນະ ມັນໃໝ່ໆ ແລ້ວກະມັນຄູລົງໄປອັດຮູມັນໄວ້ເນາະພີ່ນ້ອງ ອັດຮູແພວມັນ ອັດທາງປາກມັນໄວ້ ມັນລະເຮັດໃຫ້ມອດບາດນີ້ນະ. ເຮົາກໍເລີຍແບບຊິເຊາະ ຊົວະເບິ່ງ ແລ້ວພັດມີແຕ່ຖ່ານຄູໂຄບໆລົງມາ ກໍເລີຍອັດຊະ ໄດ້ເທົ່າໃດກໍເອົາວ່າ. ແຕ່ກີ້ແຮງວ່າຊິບໍ່ໄໝ້ຈັກດີ້. ຢາກກິນນ້ຳໂຄກໃຫ້ອະ ເອົາມາ. ບໍ່ ມັນບໍ່ມີນ້ຳກ້ອນ ນ້ຳກ້ອນເປື່ອຍເບິດແລ້ວເດ້. ນ້ຳກ້ອນລະລາຍແລ້ວເດ້ຟ້າ. ຢາກະຊື້ມາ ແລ້ວກໍນັ້ນ ອັນຊື້ນ້ຳກ້ອນມານຳ. ຊື້ນ້ຳໂຄກກັບນ້ຳກ້ອນມານຳໄອ້ຟ້າ. ກິນປານເສດຖີ. ຮະ? ສັ່ງເອົາ ສັ່ງເອົາ ເອື້ອຍມີເງິນຢູ່ບໍ່? ສັ່ງເອົາ ສັ່ງເອົາ ເອື້ອຍຟ້າເພິ່ນຊິອອກມາ. ສັ່ງເອົາ ສັ່ງເອົາ ປານເສດຖີເນາະຟ້າ. ກິນແບບອົດໆຢາກໆແດ່. ເອື້ອຍໄປຮັບຈ້າງກໍເພື່ອຊິໄດ້ ຈົນຊິຕາຍມັນກໍໄດ້. ໄປຮັບຈ້າງດຳນາກະພີ່ນ້ອງເອີຍ ເບິ່ງແດ່ອາກາດ ຮ້ອນອ້າວ ແດດກະແດດແທ້ໆ ເບິ່ງແດ່. ມີເມກຢູ່ໃດ໋ ຄືບໍ່ບົດຈັກເທື່ອເບາະ. ແຕ່ວ່າສາວສົມນີ້ນະບໍ່ໄດ້ໄປຈັກມື້ ດຳນາກະໄດ້. ຄັນໄປລະດຳກະຈັກຊິລອດບໍ່ລອດພີ່ນ້ອງເອີຍ ຄືຊິໜ້າລ້າຕາຕາຍພຸ້ນແຫຼະ. ໃຫ້ແຕ່ລູກສາວໄປ ແມ່ຍັງບໍ່ທັນໄດ້ໄປຈັກເທື່ອ ໄປຊ່ອຍລຸງບອຍມື້ດຽວ. ວຽກຫຼາຍຢູ່ນາກະໄດ້ ເລີຍບໍ່ໄດ້ປະຮອດນາບໍ່ໄດ້ ເຮັດນັ້ນເຮັດນີ້. ເບິ່ງນີ້ນະ ຫຍ້າໝາກຖົ່ວດິນກະພໍເສຍອີກແຫຼະ. ເບິ່ງແດ່ພີ່ນ້ອງ ໝາກຖົ່ວດິນຫັ້ນນະ ເບິ່ງ. ແຕ່ມື້ເຮົາປູກໝາກກະໂພດນະ ຝົນບໍ່ໄດ້ຕົກເລີຍໃດ໋ ໝາກກະໂພດມັນຊິອອກ ມັນຊິອອກຢູ່ຊະບໍ່? ຄືມາດິນແຂງກະດອກກະເດຍແທ້. ປ້າ ຫຍ້າສ່ຳກັນເລີຍກັບໃບເຂົ້າໂພດພີ່ນ້ອງເອີຍ. ຕອນນີ້ກໍມາຖ່າຍອ້າຍເພິ່ນລົງຟືນລົງເຕົາຜູ້ດຽວເພິ່ນມື້ນີ້. ມື້ນັ້ນລົງກັບນ້າເຂີຍ ມື້ນີ້ມັນໝົນຂຶ້ນກັບໝົນລົງ ໝົນເຂົ້າໝົນອອກມື້ນີ້ ເຮັດຜູ້ດຽວ. ໄອ້ເທບກໍຊ່ອຍພໍ່ນີ້ກວ່າລູກ ໂພ້ ຊ່ອຍລູກພໍ່ກໍບໍ່ໄດ້ ລູກກໍໄດ້ ຊ່ອຍພໍ່ກໍບໍ່ໄດ້. ປ້າ ມືເຮົາດຳໝົດ ເຮົາບໍ່ມີຖົງມືພໍ່ ເພິ່ນວ່າ ຢ້ານມືດຳ. ກະປິດເລີຍເຮີ້ຍ. ທີ່ໜ້າໄມ້ເຮົາຊິເອົາລົງກໍໄດ້ພີ່ນ້ອງເອີຍ ນຳໝູ່ນີ້ລະ ລົງເບິ່ງມັນຊິເຕັມຢູ່ບໍ່? ເກັບລົງໃຫ້ເບິດ. ໄປ ໄປ ໄປຢູ່ຜູ້ໄວ້ ມັນແດດນະ ເທບ. ປາດຸກໃຫຍ່ຫຼືນ້ອຍ? ໄມ້ເກົ່າກໍດຳເບິດ ມືຕີນດຳເບິດ. ພວກມືກໍບໍ່ໄດ້ໃສ່ ມີສະແຫຼະໝົດເລີຍ. ເຮັດໄດ້ ພາມາກໍເອົາມາ ເອົາມາໂລດແຫຼະ. ໂອ້ ເຫັນຄົນມາບໍ່ໄດ້ເດ້ ມີແຕ່ໃຫ້ອັນຂໍກິນຢ່າງດຽວ. ຢາຄຸນແມ່ກໍເບິດ ສັ່ງຢາໃຫ້ຄຸນແມ່ໃໝ່ພີ່ນ້ອງເອີຍ 250,000 ຢາຄຸນແມ່ນະ. ຖ້າເຮົາບໍ່ໄປ ໂທຫາຄຸນໝໍແລ້ວກໍໃຫ້ເພິ່ນຝາກມາໃຫ້. ແລ້ວກໍສັ່ງແລ້ວ ໄຟຟ້າມາ. ກິນຢາບາດໃດສູນໃຫ້ແຕ່ຕາເວັນ ກໍເລີຍຄືນອີກ ໂລກນະພີ່ນ້ອງເອີຍ ກຳເລີບ. ອັນມາວັດເບິ່ງຫົວໃຈຂຶ້ນ 100 ປາຍອີກ 104 ເມື່ອຍອີກ ຄືນນອນບໍ່ໄດ້ ນອນບໍ່ຫຼັບເບິດຄືນ. ຄຸນຍາຍນະ ນອນບໍ່ຫຼັບເບິດຄືນ. ເຮັດໃຫ້ປຸກພໍ່ໃຫຍ່ສີລຸກໜຶ້ງເຂົ້າ ໃຫຍ່ແກ້ວກໍໄດ້. ພໍ່ໃຫຍ່ວ່າ ອັນຕີ 1 ຕີ 2 ປຸກລຸກໜຶ້ງເຂົ້າ ເພິ່ນນອນບໍ່ຫຼັບ ເພິ່ນປຸກໝູ່. ເອົາລົງມັນເບິດໂລດພໍ່ເອີຍ ມັນສັ້ນໆນະ. ໂອ້ຍ ເຈົ້າວ່າມັນຊິບໍ່ເບິດຊິບໍ່? ພໍ່ຊິບໍ່ພໍ ບໍ່ເບິດຈັກເດ້. ຢ້ານເບິດທຸກອັນນີ້ດອກ. ແມ່ນຫຍັງບໍ່ອັນນີ້? ເອົາ ຫຼັງຈາກເຮົາເອົາລົງແລ້ວພີ່ນ້ອງຈ້າ ຫຼັງຈາກເອົາຟືນລົງເຕົາເປັນທີ່ຮຽບຮ້ອຍ ບາດນີ້ສາວສຸມມະນີກໍພັກຜ່ອນກິນເຂົ້າມື້ກີ້ນີ້ ບໍ່ແມ່ນວ່າພັກຜ່ອນນະ ພັກກິນເຂົ້າຊື່ໆ ຊິພາມາເບິ່ງບາດນີ້ອ້າຍເພິ່ນຈູດເຕົາ ເພິ່ນຈູດແລ້ວເດ້ ຈູດແລ້ວ ຄວັນຕວດໆແລ້ວ ເອົາອ້າຍເພິ່ນອອກ ນາງມີນາເພິ່ນກໍກະໂດກະແດ້ງ ຢາກອອກນຳອ້າຍ ອອກໄປບໍ່ໄດ້ເດີເຈົ້າ ຊິໄປແລ່ນກິນເຂົ້າແມ່ນີເບິດນະຕິ ເຂົ້າແຮງກຳລັງຂຽວພີ່ນ້ອງເອີຍ ຝົນກໍປາອີກແຫຼະ ຝົນບໍ່ຕົກອີກແຫຼະ ໄຄແຕ່ມື້ນະຕົກປ່ອຍໆໜ້ອຍໜຶ່ງ ພໍໄດ້ໂຮຍ. ມາເບິ່ງເຕົາລາວ ໂອ້ຍ ຜູ້ສຸມເຕົາຄືພັດບໍ່ນຸ່ງຮອດເສື້ອ ປ້າ ຂີ້ເຕົາເຕັມຫຼັງເຕັມຫຍັງ ຊິໄດ້ອາບນ້ຳອີກເລີຍ ພີ່ນ້ອງເອີຍ ຢ່າຟ້າວອັດມັນເດີອີ່ພໍ່ເອີຍ ຢ້ານມັນບໍ່ຕິດ ມັນຕິດກະຄັກພຸ້ນ ເຈົ້າຈັ່ງຈູແບບນີ້ເອົາບໍ່ບາດນີ້ນະ ພີ່ນ້ອງເອີຍ ສູດໃໝ່ ຈູທາງນີ້ ບາດນີ້ດັງທາງນີ້ ທາງນັ້ນເດ້ ສະເຈົ້າເປີດຢູ່ ເປີດ ເຮົາບໍ່ໄດ້ຈູໄຟເຂົ້າທາງນີ້ ພີ່ນ້ອງ ຊິຕິດໃຫ້ຢູ່ບໍ່ ມາລຸ້ນກັນ ຈູດສູດໃໝ່ ຈູດສູດໃໝ່ ມັນເລີຍ ຈູດໃສ່ປາກທາງນີ້ເລີຍເດ້ພີ່ນ້ອງ ຫາເບິ່ງຊົງຄືເປັນຕາຕິດຢູ່ເນາະ ມັນຄືຄວັນແຮງ ນີ້ເດ້ ເພິ່ນກະຫຼີ່ໄວ້ໜ້ອຍໜຶ່ງເດ້ ຈູດແລ້ວ ແລ້ວເຮົາກໍມາຫຼີ່ໄວ້ພີ່ນ້ອງ ເບິ່ງທາງນີ້ດູ ປ້າ ຍັງແຕກເຫີບອອກຢູ່ບໍ່ເຕັກເນາະ ອັນນີ້ນະ ທາງນີ້ນະບໍ່ໄດ້ດັງແລ້ວ ບາດນີ້ດັງມື້ນະຈົນເມື່ອຍ ສອງສາມເທື່ອ ສອງສາມມື້ຈຸຈັ່ງຕິດ ໝາກໂຕດິນສາວສຸປານີ ພີ່ນ້ອງເອີຍ ຫາກະແຕກເຫີບອອກກະມີ ກະຕັ້ງນານອອກອີ່ຫຼີນີ້ເນາະ ອອກຊ້າແຮງ ໂຕເຮົາປູກໃໝ່ມັນກະຫາກະແຕກເຫີບພີ່ນ້ອງ ປາດ ຫຍ້າກະພໍຫຍ້າ ມັນຊິນັ່ງຄອກມອກຢູ່ ນີ້ນະ ມັນຫາກະແຕກເຫີບພີ່ນ້ອງເອີຍ ເພາະວ່າເອົາລົງບໍ່ພໍສາມມື້ ມື້ນັ້ນນະນັບ ອັນຍາມແລ້ງນະນັບເອົາເລີຍ ສາມມື້ກະແຕກເຫີບ ຍາມນີ້ ຍາມນີ້ ເນາະ ຮະ ຕ້ອງອົບໄວ້ ຕ້ອງອົບໃຫ້ມັນອອກງອກຊະກ່ອນເນາະ ໝາກກະໂພດເຮົາອອກຢູ່ບໍ່ພີ່ນ້ອງ ເຮົາປູກມື້ນະ ໝາກກະໂພດອອກເສີຍ ຄຸນແມ່ ໝາກກະໂພດອອກແລ້ວເດີຈ້າ ນີ້ເລີຍເຂົ້າໂພດນະຄະ ອອກສາມຕົ້ນ ມັນຄືແວໆອອກມາຈັ່ງຊັ້ນ ໂຕນີ້ກະສອງ ບາງອັນກະສອງ ບາງອັນກະສາມເດ້ ອີຫຍັງບໍ່ຄືເປັນຈັ່ງຊີ້ ໂຕນີ້ນະ ໄກ່ເຄ້ຍບໍ່ ຫຼືຄົນເຄ້ຍ ອອກກະໄດ້ພີ່ນ້ອງ ອັນເລ ເຂົ້າໂພດນະອອກໄວກວ່າອັນນັ້ນ ມື້ພາເດັກນ້ອຍປູກຫັ້ນຈັກມື້ໃດເດ້ ສອງສາມມື້ນີ້ແຫຼະເດ້ ໃຫຍ່ແຫຼະ ແວ່ໆອອກມາເລີຍເດ້ ກໍບໍ່ໄດ້ຖີ່ປານໃດແລ້ວຂອງຂ້ອຍນະ ພໍດີ ເບິດນຳໝູ່ນີ້ພີ່ນ້ອງເອີຍ ສາວສຸປານີປູກໄຮ່ ອັນບໍ່ແມ່ນເບິດໄຮ່ດອກ ເບິດຄູນີ້ແຫຼະ ມັນໂພດພີ່ນ້ອງເອີຍ ວ່າຊິຊວນນ້ອງຟ້າເສຍຫຍ້າ ນ້ອງຟ້າເມືອແຫຼະ ມື້ນີ້ເສຍແລ້ວກໍຕ້ອງໃຊ້ເຂງ ໄປເອົາກະຕ່າ ພ້ອມກະຕ່າໃສ່ເສື້ອຜ້ານະມາ ແລ້ວກໍສັ່ນໆໃສ່ກະຕ່າໃຫ້ງົວ ແມ່ນຫຍັງອັນນີ້ນະ ປ້າ ແມ່ນຫຍັງອັນນີ້ນະພີ່ນ້ອງ ເບິ່ງຊ່ອຍສາວສຸປານີແດ່ ໄດ້ອອກດອກແລ້ວໄດ໋ພີ່ນ້ອງເອີຍ ໂຕທີ່ມັນເກີດກ່ອນນະໃສ່ດອກເລີຍເດ້ ຫັ້ນນະ ໃສ່ດອກເປັນທີ່ຮຽບຮ້ອຍນະຄະ ງາມຂຽວອຸ້ມທຸ່ມຢູ່ ເຕັມໄປດ້ວຍຫຍ້າ ສ້າງເປັນແທ້ນີ້ ໂອເຄພີ່ນ້ອງ ດຽວສາວສຸປານີກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ ຝາກກົດໄລກົດແຊ ກົດຕິດຕາມພີ່ນ້ອງ ເຕົາຂອງສາວສຸປານີກະຕິດແລ້ວ ເຈີກັນຄລິບໜ້າພີ່ນ້ອງ ດຽວມາອັບເດດໃຫ້ເບິ່ງໃໝ່ເດີ.